ທ່ານ ບຸນທອງ ຈິດມະນີ ຮອງປະທານປະເທດ ພ້ອມດ້ວຍຄະນະ ໄດ້ມາເຄື່ອນໄຫວ ແລະ ເຮັດວຽກຢູ່ແຂວງບໍ່ແກ້ວ. ໃຫ້ກຽດຕ້ອນຮັບທ່ານທີ່ເດີ່ນບິນກົມການເມືອງ ມີທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເຈົ້າແຂວງແຂວງບໍ່ແກ້ວ ພ້ອມດ້ວຍການນຳຂອງແຂວງ. ເຊິ່ງການມາເຄື່ອນໄຫວໃນເທື່ອນີ້ ທ່ານໄດ້ມາໂອ້ລົມການນຳຂອງແຂວງ, ພະແນກການ, ອົງການຈັດຕັ້ງມະຫາຊົນ ທີ່ຫ້ອງປະຊຸມຫ້ອງວ່າການແຂວງບໍ່ແກ້ວ ໃນວັນທີ 17 ພະຈິກນີ້. ທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເຈົ້າແຂວງແຂວງບໍ່ແກ້ວ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານອັນພົ້ນເດັ່ນ, ໃນນັ້ນມີວຽກງານການເມືອງ, ວຽກງານການພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສາມາດຈັບໄດ້ຄະດີຢາເສບຕິດທັງໝົດ 294 ເລື່ອງ, ກັກຜູ້ຖືກຫາໄດ້ທັງໝົດ 336 ຄົນ, ຍຶດຂອງກາງໄດ້ປະເພດຢາບ້າ 100 ກວ່າລ້ານເມັດ, ເຄຕາມິນ 2,244 ກິໂລກຣາມ, ຄໍລາເຈນ 1,774 ຊອງ ແລະ ເຄື່ອງຂອງກາງອີກຈຳນວນໜຶ່ງ. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ໄດ້ມີອັດຕາການເຕີບໂຕຜະລິດຕະພັນພາຍໃນບັນລຸໄດ້ 4,000 ກວ່າຕື້ກີບ, ສະເລ່ຍຕໍ່ຫົວຄົນໄດ້ 18.39 ລ້ານກີບຕໍ່ຄົນຕໍ່ປີ. ປີ 2025 ແຂວງບໍ່ແກ້ວໄດ້ຮັບແຜນໂຄງການລົງທຶນຂອງລັດ ມີທັງໝົດ 161 ໂຄງການ, ມີມູນຄ່າ 3,700 ກວ່າຕື້ກີບ. ການຈັດເກັບລາຍຮັບເຂົ້າງົບປະມານ ສາມາດປະຕິບັດລາຍຮັບໄດ້ລວມທັງສູນກາງ ແລະ ທ້ອງຖິ່ນ ຮອດວັນທີ 13 ພະຈິກ 2025 ຈັດເກັບລາຍຮັບໄດ້ເທົ່າກັບ 73.79 ສ່ວນຮ້ອຍຂອງແຜນການປີ ແລະ ລາຍງານດ້ານວຽກງານອື່ນໆໃຫ້ທ່ານໄດ້ຮັບຊາບ. ພ້ອມດຽວກັນນີ້, ແຕ່ລະພາກສ່ວນຍັງໄດ້ປະກອບຄຳຄິດເຫັນຫຼາຍບັນຫາທີ່ເປັນສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານຕົວຈິງ, ໂດຍສະເພາະບັນຫາຢາເສບຕິດ, ການເຜີຍແຜ່ສາສະໜາທີ່ບໍ່ຖືກຕ້ອງ, ວຽກງານກວດກາພາກລັດ, ການຜະລິດດ້ານຕ່າງໆເປັນສິນຄ້າ ເພື່ອຊຸກຍູ້ເສດຖະກິດ ແລະ ບັນຫາອື່ນໆທີ່ຈັດຕັ້ງປະຕິບັດຍັງບໍ່ທັນໄດ້ດີເທົ່າທີ່ຄວນ. ໃນໂອກາດນີ້, ທ່ານ ບຸນທອງ ຈິດມະນີ ຮອງປະທານປະເທດ ໄດ້ມີຄຳເຫັນເນັ້ນໜັກໃຫ້ຄະນະນຳຂອງແຂວງ ຈົ່ງພ້ອມກັນເອົາໃຈໃສ່ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕິດພັນກັບການຕ້ານສະກັດກັ້ນບັນຫາຢາເສບຕິດ, ສຸມໃສ່ດ້ານເສດຖະກິດໃຫ້ມີການພັດທະນາຢ່າງຕໍ່ເນື່ອງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຊຸກຍູ້ສົ່ງເສີມດ້ານການສຶກສາໃຫ້ມີຄວາມເຂັ້ມແຂງ, ຫັນການລົງກໍ່ສ້າງຮາກຖານການເມືອງເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບອົງການຈັດຕັ້ງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ ແລະ ດ້ານວັດທະນະທຳສັງຄົມຢູ່ຂັ້ນຮາກຖານ. ການບໍ່ມີລະບຽບວິໄນ, ບໍ່ປະຕິບັດລະບຽບກົດໝາຍ, ພ້ອມທັງແທກພະນັກງານສະມາຊິກພັກຂອງປະຊາຊົນ, ນັ້ນກໍແມ່ນການຫັນປ່ຽນໂດຍຕົນເອງ. ອັນນີ້ ການສ້າງພັກພະນັກງານ, ບໍ່ມັກການຕຳໜິ, ບໍ່ມັກການຊົມຂາວ, ອັນນັ້ນອັນນີ້ ກໍແມ່ນການຫັນປ່ຽນໂດຍຕົນເອງ. ອັນນັ້ນແຫຼະ ຄວາມຮັບຜິດຊອບບໍ່ສູງຕໍ່ໜ້າທີ່ວຽກງານ, ເຮັດແປະໆບາງໆ, ອັນນັ້ນແຫຼະ ບໍ່ເຕັມໂມງເຕັມເວລາ ຫຼືວ່າມານັ່ງຫ້ອງລາຫ້ອງການ, ບໍ່ເອົາໃຈໃສ່, ບໍ່ຮັບຜິດຊອບ, ນັ້ນນະ ພໍແຕ່ໃຫ້ມັນໝົດໂມງໝົດເວລາໄປຊື່ໆ. ອັນນີ້ກໍແມ່ນຈິດໃຈເລີ່ມເສື່ອມຖອຍທາງດ້ານຄຸນທຳ, ເລີ່ມເສື່ອມຖອຍທາງດ້ານຄວາມຮັບຜິດຊອບ. ມັນເປັນອັນນັ້ນເດ້ພວກສະຫາຍ, ການຫັນປ່ຽນໂດຍຕົນເອງ ອັນນັ້ນ. ຈັ່ງຊັ້ນ ຄັນເຮົາບໍ່ເອົາໃຈໃສ່ ການຫັນປ່ຽນໂດຍຕົນເອງ ມັນແມ່ນອີ່ຫຍັງ? ອັນນັ້ນແຫຼະ ແມ່ນສິ່ງເຫຼົ່ານີ້ເດ້ພວກສະຫາຍ, ສິ່ງທີ່ເຮົາຍົກມາ ແລ້ວກໍຍັງຫຼາຍໆອັນ, ຍັງຫຼາຍໆອັນ. ອັນນັ້ນ ອັນນີ້ພວກເຮົາພ້ອມກັນເບິ່ງ ຢູ່ໃນຕັນແຖວພະນັກງານສະມາຊິກພັກ ແລ້ວກໍຄວນເອົາໃຈໃສ່ບັນຫານີ້.